ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີອີກຄັ້ງເນາະພີ່ນ້ອງ. ຫຼັງຈາກທີ່ເຮົາໄປເບິ່ງໝໍທີແລກເນາະພີ່ນ້ອງເນາະ ທີແລກກໍຄືໄຕ້ທູບໄຕ້ທຽນເອີ້ນໃສ່ແມ່ເຖົ້າເນາະພີ່ນ້ອງເນາະ ແລ້ວເຮົາກໍພາກັນໄປເບິ່ງໝໍ. ຫຼັງຈາກໄປເບິ່ງໝໍແລ້ວ ຊິພາກັນໄປຫຍ້ຳເຂົ້າເນາະພີ່ນ້ອງເນາະ ແຕ່ເອື້ອຍນົກລາວບໍ່ໄປພີ່ນ້ອງ ໄປຈົບກັນທີ່ໝໍດູພີ່ນ້ອງ ໄປຈົບກັນທີ່ໝໍດູ ແລ້ວກະລາວກໍເລີຍວ່າບໍ່ໄປເນາະ ຢ່າເສຍແລ້ວກໍເສຍໄປລາວວ່າ. ແຕ່ຄືອັນ ຊິເປີດໄຟນອນບໍ່ ຫຼືໃດ? ດຽວເຮົາຊິມອດ ດຽວເຮົາຊິມອດດອກ ເຮົາຊິມອດດອກ. ຈົບກັນທີ່ໝໍດູ ແລ້ວກະພາກັນອັນຕະຫຼົກຢູ່ໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າໃນການທີ່ເຮົາເບິ່ງໝໍດູແຫຼະ ໝໍດູລະທ້ວງວ່າ ມີຜູ້ຍິງຄົນອັນຊິຕິດ ເອົາມາເວົ້າຕໍ່ເນາະພີ່ນ້ອງເນາະ ມາເວົ້າເລື່ອງໝໍດູພີ່ນ້ອງເອີຍ. ພາກັນໄປເບິ່ງໝໍ ໄປຈົບກັນທີ່ໝໍ ທີແລກກໍຊິພາກັນໄປສາບົງສາບານ ຫຍ້ຳເຂົ້າເນາະພີ່ນ້ອງ ໄປຫຍ້ຳເຂົ້າຕາມປະເພນີເຮົາກໍປະມານນັ້ນເດີພີ່ນ້ອງເດີ. ກະມີກໍປະມານອັນສີ່ຫ້າຄົນພີ່ນ້ອງ ກັບເຈົ້າຕົວພ້ອມເນາະພີ່ນ້ອງເນາະ. ຜູ້ເຈົ້າຂອງກໍຫຍ້ຳຄືກັນ ສາບານຄືກັນເນາະພີ່ນ້ອງເນາະ. ແຕ່ວ່າໄປຮອດໝໍ ຈົບທີ່ໝໍດູ ໄປທຳອິດໝໍດູວ່າ ມາຫຍັງນໍ ເພິ່ນຖາມ ຊິມາເລົ່າເນາະພີ່ນ້ອງເນາະ ມາອັນນະເບິ່ງໃສ່ຄໍຄຳ ໃສ່ຄໍຄຳເສຍເນາະພີ່ນ້ອງເນາະ. ອັນຕາມເອື້ອຍນົກເພິ່ນເວົ້ານຳໝໍນະ ແລ້ວເພິ່ນກະຫຼັບຕາ ແລ້ວເພິ່ນກະເບິ່ງຫັ້ນນະ ເພິ່ນວ່າ ອັນຂໍຖາມແດ່ວ່າໃນເຮືອນນະ ຄືວ່າຄົນຫຼາຍແທ້ ສອງສາມມື້ມານີ້ ເພິ່ນວ່ານີ້ ສອງສາມມື້ມານີ້ຄືຄົນຫຼາຍແທ້ ຄືວ່າເປັນຍົວໆຢູ່ໃນເຮືອນຫັ້ນ ວ່າຊັ້ນ. ເອື້ອຍນົກກໍເລີຍຕອບວ່າ ເຮັດບຸນ ເຮັດບຸນ ອັນເຮັດບຸນຫາແມ່ເຖົ້າ ເຮັດບຸນຢູ່ໃນເຮືອນຫັ້ນ ຄົນກໍເລີຍຫຼາຍເນາະພີ່ນ້ອງເນາະ. ແລະຫຼັງຈາກນັ້ນລະເພິ່ນກໍເລີຍວ່າ ເຮົາກໍບໍ່ໄດ້ຍິນຄັກເນາະ ເອື້ອຍນົກເນາະ ແຕ່ວ່າເອື້ອຍນົກລາວເວົ້າວ່າລາວໄດ້ຍິນແລ້ວ ລາວເຂົ້າໃຈແລ້ວທີ່ໝໍ ແຕ່ເຮົາຍັງບໍ່ທັນໄດ້ເຂົ້າໃຈ ເພາະເຮົາຢູ່ທາງຫຼັງພີ້ເນາະ ພີ່ນ້ອງເນາະ. ໝໍເວົ້າວ່າ ຄົນອັນຕຸ້ຍໆເດີ ຄົນຕຸ້ຍໆ ອັນອອກຂາວໜ້ອຍໜຶ່ງ ວ່າຊັ້ນ. ເຮີ ວ່າ ບັດທາງອັນໝູ່ນັ່ງຂ້າງໆນີ້ກໍແນມມາເບິ່ງໜ້າໂອນ ບັດນີ້ ທາງອັນເອື້ອຍເບ້ກໍແນມມາເບິ່ງໜ້າເອື້ອຍນົກ ກໍເລືອດມາບັດນີ້ຫາ. ເອົ້າ ຄັນເວົ້າແບບນັ້ນກໍແມ່ນກູນີ້ແລ້ວວ່າ ຄັນເວົ້າແນວນັ້ນວ່າ ໂອນກໍຕົກໃຈເດ້ພີ່ນ້ອງ. ແມ່ນຫຍັງລູກ ແມ່ນຫຍັງ ແມ່ນຫຍັງ? ພໍສຸດທ້າຍລະຄົນຕຸ້ຍໆນະແມ່ນເຫັນແວັບຕອນເຂົາເອົາວ່າຊັ້ນ. ເອົາ ເຮັດແນວໃດລູກ ເຮັດແນວໃດ? ເອົາ ພີ່ນ້ອງ ມາເວົ້າຕໍ່ ໂອໂຕ້ແອບເມື່ອກີ້ນີ້ ມາຂັດຈັງຫວະເນາະ ເພາະວ່າຢາກກິນນົມ ພີ່ນ້ອງ ຊົງນົມໃຫ້ແລ້ວເນາະ ພີ່ນ້ອງເນາະ. ແຕ່ວ່າໝໍດູຄືເວົ້າຫັ້ນແຫຼະພີ່ນ້ອງ ເພິ່ນເວົ້າໃຫ້ບໍ່ເຊື່ອກໍຢ່າລົບຫຼູ່ ຮູ້ແລ້ວກໍຢ່າງົມງາຍເນາະ ໝໍດູໝໍເດົາພີ່ນ້ອງເອີຍ. ແລ້ວເພິ່ນເວົ້າຫັ້ນ ຄົນຕຸ້ຍໆນັ້ນລະແມ່ນເປັນຄົນເຫັນ ຜູ້ເອົາຫັ້ນລະເປັນຜູ້ຊາຍ ຜູ້ຊາຍເປັນຄົນເອົາເນາະພີ່ນ້ອງເນາະ. ອັນບັດນີ້ພັດທາງເອື້ອຍເປ້ພັດລາວເປັນກະເທີຍເນາະພີ່ນ້ອງເນາະ. ບັດນີ້ຫຼັງຈາກໂອນວິດໄປແລ້ວ ບັດນີ້ ຫຼັງຈາກໂອນວິດໄປແລ້ວແຫຼະ ເປັນຜູ້ຊາຍວ່າ ເອົາ ຫາວ່າຄົນນັ້ນ ຄົນຄ້ຳໆນີ້ດອກວ່າ ຄົນນະຊິເປັນສີຜິວຄ້ຳໆວ່າຊັ້ນ. ຜູ້ຊາຍເພິ່ນກໍຕົກໃຈແລ້ວ ເອື້ອຍເປ້ແນມ ບັດທາງໂອນກໍແນມໃສ່ລາວ ເອື້ອຍນົກກໍເລືອດໃສ່ລາວ ແລ້ວກໍນາງບີກໍເລືອດໃສ່ ເພາະວ່າໄປນຳກັນມີສີ່ຄົນພີ່ນ້ອງ ແລ້ວກໍຫ້າຄົນ ທັງເອື້ອຍຕິກເນາະ ເອື້ອຍຕິກຫັ້ນລາວຖ້າຢູ່ເຮືອນພີ່ນ້ອງ ລາວບໍ່ໄດ້ໄປນຳເນາະພີ່ນ້ອງເນາະ. ເພາະວ່າຕອນຊຸມເຮົາອອກໄປລາວມາບໍ່ທັນ ເພາະວ່າໃນມື້ນັ້ນກໍມີເອື້ອຍຕິກນຳ ແລ້ວກໍມີໂອນ ມີເອື້ອຍເບ້ ແລ້ວກໍມີນາງເອື້ອຍເບ້ ແລ້ວກໍບີເນາະພີ່ນ້ອງເນາະ. ຜູ້ຊາຍວ່າ ແຕ່ວ່າຜູ້ຊາຍນະອາຍຸຈັກປີ ບັດນີ້ຖາມເນາະ 20 ປາຍປີ ເອື້ອຍເບ້ລາວກໍໂລ່ງອົກ ໂລ່ງອົກ ເພາະເພິ່ນນະ 30 ປາຍ ຊິເຂົ້າອັນ 40 ປີແລ້ວ ແລະຕາມໃນຄລິບແຫຼະເນາະພີ່ນ້ອງເນາະ ໝໍເວົ້າກະເອື້ອຍນົກນະ ຖ້າວ່າບໍ່ເສຍໃສ່ເສັ້ນໃສ່ຄໍນີ້ ລາວກໍຈະ ອັນນ່າ ເພິ່ນເວົ້າອີ່ຫຍັງເກາະ ເອື້ອຍນົກ ເສຍເຄາະບໍ່ ເພິ່ນເວົ້າຫາ ເສຍເຄາະ ເພິ່ນເວົ້າຫາ ເສຍລາຫູ ເສຍເຄາະ ເພາະວ່າຖ້າເອື້ອຍນົກບໍ່ເສຍໃສ່ຄໍນີ້ແຫຼະ ມັນຈະເກີດກັບຕົວລາວ ເພາະວ່າມັນຊິເປັນອັນກັບໂຕລາວເອງເນາະ ລາວຊິເຈັບ ຊິເປັນ ຊິປ່ວຍ ຊິບໍ່ສະບາຍຫຍັງຫັ້ນແຫຼະ ປະມານນີ້ແຫຼະເນາະພີ່ນ້ອງເນາະ ທີ່ໝໍເພິ່ນເວົ້າເນາະພີ່ນ້ອງ. ເອື້ອຍນຸກກໍເລີຍວ່າ ຄັນເສຍແລ້ວກໍເສຍໄປ ລາວກໍເລີຍບໍ່ຢາກອັນໄປສາບົງສາບານ ຫຍ້ຳເຂົ້າຫຍ້ຳຫຍັງເນາະພີ່ນ້ອງເນາະ. ກະຫຼັງຈາກອອກມາຫັ້ນ ເອື້ອຍເພິ່ນກໍຊື້ໝາກທຸລຽນມາໃຫ້ກິນພີ່ນ້ອງເອີຍ. ໂອນມາຢູ່ເຮືອນເອື້ອຍເພິ່ນກະ 3 ມື້ແລ້ວພີ່ນ້ອງ. ອັນນີ້ກໍຂອບມົກຂອບໃຈເອື້ອຍເພິ່ນພີ່ນ້ອງ ທີ່ດູແລເຂົ້ານ້ຳຊ້ຳປາເປັນຢ່າງດີເນາະພີ່ນ້ອງເນາະ. ມື້ອື່ນກໍຊິອອກເມືອແລ້ວພີ່ນ້ອງ ໂອນກໍໄດ້ ໂອນກັບເອື້ອຍນຸກກໍຊິປະມານນີ້ແຫຼະພີ່ນ້ອງເອີຍ. ຖ້າໂອນມີ ໂອນກະເບິ່ງລາວ ໂອນກະບໍ່ປະບໍ່ຖິ້ມລາວພີ່ນ້ອງເອີຍ. ຄືລາວມີຫັ້ນມີນີ້ ມີວຽກມີງານ ມີຫຍັງບໍ່ ລາວກະຈະໂທຫາ ລາວກະຊິບໍ່ປະບໍ່ຖິ້ມໂອນພີ່ນ້ອງເອີຍ. ມື້ອື່ນພຸ້ນແຫຼະ ໂອນກະຊິໄດ້ອອກເມືອເດີພີ່ນ້ອງເດີ ພາລູກພາເຕົ້າອອກເມືອແລ້ວ. ມື້ອື່ນເອື້ອຍນຸກກະຄືຊິເບົາຫູພີ່ນ້ອງ ເພາະວ່າໃຜກະເມືອໝົດແຫຼະ ຍັງແຕ່ເຮົາຍັງບໍ່ທັນເມືອເນາະພີ່ນ້ອງເນາະ. ແມ່ຈີດວ່າ ມຶງຊິອອກມາລະອອກມາເດີ ຄັນບໍ່ອອກມາລະກູເມືອປະເດີ. ອອກເມືອ ມື້ອື່ນອອກເມືອ ໂອນວ່າ ມື້ອື່ນໂອນກໍອອກເມືອແຫຼະ ມື້ອື່ນເນາະພີ່ນ້ອງເນາະ. ກໍຄືເວົ້າແຫຼະ ເອື້ອຍນຸກລາວກໍເລີຍຢ່າ ແຕ່ວ່າກະໂຕເອື້ອຍນຸກເອງລາວກໍຍັງງົງ ລາວກໍຍັງສັບສົນ. ແຕ່ສຳລັບໂອນນີ້ ໂອນສາບານເລີຍ ສາບານ ຂໍໃຫ້ໂອນ ໃຫ້ມີຫຍັງເປັນໄປ ຂໍໃຫ້ຄອບຄົວໂອນເປັນຫຍັງກໍໄດ້. ໂອນນີ້ເປັນຄົນສັດຊື່ ສິ່ງທີ່ໂອນຢາກໄດ້ ໂອນຕ້ອງຂໍ ບໍ່ມີໂອນຂໍ ໂອນໄປຫາກູ້ຫາຢືມນະ ໂອນຈະບໍ່ໄປຫາຕີນສັ້ນມືຍາວ ລັກເອົາຂອງຜູ້ນັ້ນຂອງຜູ້ນີ້ເນາະພີ່ນ້ອງເນາະ. ມີເຮົາກໍບອກວ່າມີ ບໍ່ມີເຮົາກໍບອກວ່າບໍ່ມີ ເຮົາກໍຂໍ ເຮົາບໍ່ເຄີຍຕີນສັ້ນມືຍາວ. ໂອເຄພີ່ນ້ອງ ກໍຄືເລື່ອງທອງເລື່ອງຫຍັງຂອງເອື້ອຍເພິ່ນກໍຄືຈົບພີ່ນ້ອງເອີຍ ຈົບເນາະ. ແຕ່ລະຄົນກໍຄືບໍ່ໄດ້ໄປອັນສາບົງສາບານຫຍັງ ເພາະວ່າເອື້ອຍນຸກລາວກໍບໍ່ຢາກໄດ້ຄືນ ເພາະວ່າລາວມັນໄດ້ຍິນບໍ່ດີເນາະ ເອື້ອຍນຸກ ມັນໄດ້ຍິນແບບບໍ່ດີ ແລ້ວລາວກໍເລີຍ ເສຍແລ້ວກໍເສຍໄປເນາະພີ່ນ້ອງເນາະ. ເພາະວ່າຄຳນັ້ນມັນເປັນຄຳຂອງແມ່ລາວ ແລ້ວກໍມາຕົກທອດໃສ່ລາວ ແມ່ລາວເສຍແລ້ວກໍເນາະພີ່ນ້ອງເນາະ. ເອົາ ບັດນີ້ກໍມາຕໍ່ທີ່ໝໍດູເດີພີ່ນ້ອງເດີ ມາເບິ່ງໝໍພີ່ນ້ອງ ເລື່ອງສາຍຄໍເຫ່ຍເສຍແຫຼະພີ່ນ້ອງ. ມາຈົບກັນຢູ່ບ້ານຫຼັງນີ້ແຫຼະເນາະພີ່ນ້ອງເນາະ. ມາເບິ່ງນຳກັນພີ່ນ້ອງ ມາຟັງນຳກັນເດີພີ່ນ້ອງເດີ. ໂອນກໍຊິຖ່າຍແບບເຫັນແຕ່ຫຼັງເອື້ອຍນຸກເດີພີ່ນ້ອງເດີ. ເຮົາບໍ່ໄດ້ບອກເພິ່ນວ່າເຮົາຖ່າຍຄລິບຫັ້ນນະພີ່ນ້ອງ ເຮົາກໍເລີຍບໍ່ໄດ້ບອກ ເຮົາກໍເລີຍລັກຖ່າຍພີ່ນ້ອງ ເພາະເຮົາຢາກເອົາມາຟັງຫັ້ນນະ ຄຳເວົ້າຂອງໝໍຫັ້ນນະພີ່ນ້ອງເນາະ. ໂອເຄພີ່ນ້ອງ ມາເບິ່ງ ລໍຕິດຕາມເບິ່ງນຳກັນເດີພີ່ນ້ອງເດີ ວ່າໝໍເພິ່ນຊິວ່າແນວໃດແດ່ ຊ່ວງແນວໃດແດ່. ອັນນີ້ກໍຄືໜ້າໂອນພີ່ນ້ອງ ບໍ່ໄດ້ແຕ່ງບໍ່ໄດ້ທາຫຍັງເລີຍ ໜ້າສົດມາເລີຍເນາະພີ່ນ້ອງເນາະ. ຈົນບໍ່ໄດ້ອອກເມືອເຊໂນພີ່ນ້ອງ ມື້ນີ້ໂອນນະ ເພາະວ່າຍັງບໍ່ແລ້ວເລື່ອງນີ້ແຫຼະພີ່ນ້ອງເອີຍ ໃຫ້ມັນແລ້ວແລ້ວກໍອອກເມືອເນາະພີ່ນ້ອງເນາະ. ອາຍຸເທົ່າໃດລະ? ອາຍຸ 45. ຈັກມື້ລະນີ້? ຈັກສອງສາມມື້ນີ້ແຫຼະ. ມື້ນີ້ວັນຫຍັງເກາະ? ວັນສຸກ ວັນສຸກມື້ນີ້. ໄດ້ຄືນຍາກເດີ້. ຄັນເຈົ້າບໍ່ເສຍສ້ອຍນີ້ ເຈົ້າຊິເປັນ ຢາກເປັນໜັກເລີຍ. ຄັນເຈົ້າບໍ່ເສຍຊັບນີ້ ເສຍຊັບແທນຄົນ. ຄັນເຈົ້າບໍ່ເສຍຊັບໂຕນີ້ ເຈົ້າເປັນໜັກກວ່າ. ອັນນີ້ຕັບເນື້ອແດງ. ເຂົາເອົາໄປ ເຂົາຍ້າຍ ຈາກທີ່ວ່າມັນເຫ່ຍມັນລົງໄປ ເຂົາເອົາໄປ ເຂົາຍ້າຍໄປ ບໍ່ໄດ້ຄືນ. ຖາມເພິ່ນ ມັນເຫ່ຍໃນເຮືອນ ເອົາໄວ້ໃນຕູ້ ຢາກຮູ້ວ່າຜູ້ໃດເອົາ ຜູ້ຍິງຜູ້ຊາຍບໍ່? ພາກັນເຮັດອີ່ຫຍັງກັນມື້ນີ້ ຄືວ່າເຮັດບຸນກັນມື້ນີ້? ເຮັດບຸນພາເຂົ້າ ໃຫ້ພໍ່ໃຫ້ແມ່ລາວ ເຮັດບຸນກັນກໍເປັນມື້ນີ້ ຫຼາຍຄົນເລີຍ ເປັນມື້ນີ້. ມື້ຕອນເຂົາເອົາ ມີຜູ້ຍິງຜູ້ໜຶ່ງນັ່ງຢູ່ຂ້າງ ເປັນຄົນສີຕຸ້ຍໆ ແນມມາເຫັນຢູ່ຜູ້ເອົາ ແວບໆ ເຂົາເອົາ ມື້ຕອນເສຍ. ຕຸ້ຍໆ ສ່ຳໃດເນາະ ອາຈານ? ເຫັນແຕ່ເປັນຕຸ້ຍໆ ຄົນຕຸ້ຍໆ ຜູ້ຍິງ ພໍດີລາວຫັນມາວ່າຜູ້ນັ້ນເອົາຕອນນັ້ນແຫຼະ. ບໍ່ ຫັນມາເຫັນພໍດີຜູ້ນັ້ນແຫຼະເອົາ. ຄິດວ່າແມ່ນ ບໍ່ໄດ້ແມ່ນຜູ້ນັ້ນໂລດແຫຼະ ຜູ້ທີ່ໃກ້ໆ ເພິ່ນຍັງເອົາ. ຄົນຕຸ້ຍໆ ເນາະ. ເອີ ຄົນຕຸ້ຍໆ. ຄົນຕຸ້ຍໆ ບໍ່ເອົາ ຫຼືວ່າຄົນຕຸ້ຍໆ ເຫັນ? ຄົນຕຸ້ຍໆ ແນມເຫັນ. ເອີ ເຫັນຜູ້ເອົາ. ເອີ ຄົນຕຸ້ຍໆ ຍິງ. ເອີ ແນມມາ ພໍດີເຫັນແວບ ຜູ້ເອົາໂລດ. ເອີ ຜູ້ຍິງ ຜູ້ເອົາ ຜູ້ຊາຍ ຜູ້ຍິງ. ມັນເປັນພາງໆ ມັນເຫັນບໍ່ແຈ້ງ. ກັນນີ້ແຫຼະ ຢູ່ໃນຫ້ອງ. ເປັນຜູ້ຄົນຂາວເວົ້ານີ້ຫັ້ນນະ. ເອີ ເປັນຜູ້ເຫັນຜູ້ ເພາະວ່າມື້ນັ້ນມັນບຸນກັນຫຼາຍຄົນອີ່ຫຼີ. ເຂົ້າໃຈບໍ່? ເຫັນຜູ້ເອົາ ຜູ້ຍິງຄົນຂາວນະ ເຫັນຜູ້ເອົາ ມັນຍື່ຂຶ້ນຍື່ລົງ ແຕ່ແມ່ນຜູ້ນັ້ນແຫຼະເອົາ. ໄປຢູ່ໃນຫ້ອງນະມຶງ ຢູ່ໃນຫ້ອງນະ ມີໃຜຕີແດ່ ມີໃຜຫຍັງແດ່. ຜູ້ຊາຍ ຜູ້ຊາຍ ຜູ້ຊາຍເອົາ ຄົນຢາກອອກຜິວຄຳ ປະມານ ຄົນອາຍຸອັນ ຊິປະມານ 20 ປາຍ 20 ປາຍກໍຄືກັນ. ຄືຮອດ ເປັນຜູ້ແລ້ວ ໃຜ? ນ້ອງມຶງ. ເສຍ ເສຍໄປ. ໂດຍ ຄັນວ່າເຈົ້າບໍ່ເສຍໂຕນີ້ ເຈົ້າຊິເປັນຢູ່. ແມ່ນ ອັນນີ້ເຂົາເອີ້ນເສຍຊາດແທນຄຸນ. ເຈົ້າເກີດເດືອນໃດວ່າຊັ້ນ? ເດືອນ 3. ໂຊກລາບກໍຖາມເລື່ອງນີ້ ຖາມເລື່ອງໂຊກລາບ. ນັ່ງເຄ ອອກພັນສາໄປເຈົ້າຊິເປັນເດີ ເຈົ້າໃຫ້ລະວັງ. ເລືອດຊີວິດຢູ່ບໍ່? ໂຕນີ້ໃຫ້ໄປເຮັດອັນນັ້ນເດີ ເຮັດອັນສູດລາຫູເດີ. ເຮັດສູດລາຫູ. ເຈົ້າສູດລາຫູ. ໃຫ້ກູເຮັດກະໂທງ ແລ້ວໃຫ້ຄູບາສູດໃຫ້. ແມ່ນໆ ໃຫ້ຄູບາເພິ່ນສູດໃຫ້ຢູ່ວັດນະ. ເອົາວັດໃດກໍວັດຈອມແກ້ວບໍ ເພິ່ນເຮັດນະ. ຈອມແກ້ວເພິ່ນເຮັດ ເຮົາສູດລາຫູ ສູດອັນນີ້ໃຫ້ເສຍຄອບເສຍຄຽງເສຍທຸກຢ່າງໄປ.